ມ່ວນ. ເປັນຫຍັງ ເປັນຫຍັງຄືບໍ່ມ່ວນ? ບໍ່ມີຄູ່. ບໍ່ມີແຟນ. ຢືມ ບໍ່ແມ່ນຂໍຢືມ ຢືມໂຍນໄດ້ບໍ່? ລອງຖາມເປັນພາສາມົ້ງເນາະ. ດຽວ ມັນມາຈາກບ້ານໃດ? ບ້ານນີ້ບໍ່? ໂອ້ ຜູ້ສາວບ້ານນາປຸ້ຍນີ້ ຄືວ່າມີແຕ່ຜູ້ງາມເນາະ ຜູ້ງາມແລ້ວກະຜູ້ສູງ. ມ່ວນເນາະ. ຊື່ດາ. ຊື່ດາ. ໂອ້ ຊື່ກະມ່ວນ ຄົນກະງາມເນາະ. ໂອ້ ນ້ອງດາຈັກປີແລ້ວ? ນ້ອງຊື່ຫຍັງ? ຊື່ອັນ ດວງ. ຊື່ດວງ. ດວງ. ຮະ? ປ້າຈົວ. ປ້າຈົວ. ນ້ອງປ້າຈົວ. ໂອ້ ງາມເນາະ. ນ້ອງປ້າຈົວມາຈາກບ້ານໃດ? ບ້ານກ່ຽວຫຍ້າ. ຮະ? ບ້ານກ່ຽວຫຍ້າ. ບ້ານກ່ຽວ 765856666. ໄດ້ຢູ່ ໄດ້ບໍ່? ໂອເຄ ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄພເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ຕອນນີ້ບ່າວນຶກກະຍັງຄົງຢູ່ບ້ານນ້ຳປຸ້ຍ ເມືອງພຽງ ແຂວງໄຊຍະບູລີ. ກະມື້ເຊົ້ານີ້ກະບ່າວນຶກກະມາແຕ່ເຊົ້າເນາະ ບ່າວນຶກກະໄດ້ຖ່າຍບັນຍາກາດເນາະ ໃນງານບຸນກິນຈຽງຂອງພີ່ນ້ອງຊົນເຜົ່າມົ້ງເນາະ ຢູ່ໃນ ສປປ ລາວເໜືອເນາະ ໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມໃນຕອນເຊົ້າແລ້ວ. ແລ້ວບ່າວນຶກກະຢ້ານຄລິບມັນຊິຍາວພີ່ນ້ອງເນາະ ກະຍັງມີຫຼາຍມຸມຫຼາຍແຈທີ່ບ່າວນຶກຍັງບໍ່ທັນໄດ້ໄປຖ່າຍຫັ້ນນະເນາະ ຍັງມີຫຼາຍໆແຈຫຼາຍໆມຸມຢູ່ທີ່ FC ຍັງບໍ່ທັນເຫັນເທື່ອເນາະ. ບາງທີຜູ້ທີ່ມາຕອນເຊົ້າ ເຂົາເຈົ້າກໍຈະກັບບ້ານຫັ້ນນະ ແລ້ວກໍຈະ ຕອນສວຍນີ້ກໍຈະມີອັນຜູ້ມາເລື້ອຍໆ ພີ່ນ້ອງ ເຂົາຍັງມາທ່ຽວມາຫຼິ້ນມາຊົມບຸນກິນຈຽງເລື້ອຍໆ ພີ່ນ້ອງເນາະ. ເອົາ ສຳລັບ EP ນີ້ ບ່າວນຶກກໍຊິໄປສຳພາດຜູ້ສາວມົ້ງຄືເກົ່າແຫຼະພີ່ນ້ອງເນາະ ໄປສຳພາດຜູ້ສາວມົ້ງງາມໆ ໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມເນາະ. ໂອເຄ ບໍ່ເວົ້າຫຼາຍໃຫຍ່ຫ່າງພີ່ນ້ອງ ດຽວເຮົາເຂົ້າໄປໃນງານເລີຍພີ່ນ້ອງເນາະ. ມື້ເຊົ້ານີ້ເຂົາເຈົ້າກໍໄດ້ສະແດງສິລະປະວັນນະຄະດີເນາະ ເຂົາຮ້ອງເພງ ເຂົາກໍຟ້ອນເດ້ ເຂົາຮ້ອງເພງ ບໍ່ແມ່ນເພງລາວ ບໍ່ແມ່ນເພງໄທພີ່ນ້ອງ ເຂົາເຈົ້າຮ້ອງເພງ ເພງມົ້ງເນາະ. ເຂົາເຈົ້າຮ້ອງເພງມົ້ງ ແມ່ນໆ ເຂົາເຈົ້າໜ້າຈະ ເບິ່ງ ເຂົາໜ້າຈະຢູ່ເບື້ອງນັ້ນພຸ້ນ. ນີ້ ເຂົາເຈົ້າວາງຂາຍຂອງກິນເນາະ ໝາກສົ້ມ ໝາກໄມ້ ໝາກຕອກນີ້ແຫຼະພີ່ນ້ອງເນາະ. ຕອນແລງນີ້ ຕອນແລງໜ້າຈະມີຄົນມາຫຼາຍເນາະ. ຕອນນີ້ເຂົາເຈົ້າກຳລັງນັ່ງກິນເຂົ້າກິນນ້ຳພີ່ນ້ອງເນາະ ນັ່ງກິນເບຍພີ່ນ້ອງເນາະ. ນີ້ ໂອ້ ເຂົາເຈົ້າ ບໍ່ ເຂົານັ່ງອັນກິນເຫຼົ້າກິນເບຍພີ່ນ້ອງເນາະ ເຂົາເຈົ້າຮ້ອງເພງຄາຣາໂອເກະເນາະ. ແຕ່ກະຍັງມີຜູ້ສາວຢູ່. ດຽວເຮົາຈະເຫັນຜູ້ສາວ ນີ້ ໂຍນໝາກຄໍ ເຮົາຈະໄປໂຍນອັນໝາກຄອນ ໄປໂຍນອັນລູກບອນກ່ອນ. ຍ້ອຍຊົງ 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 ຊົງເຊຍ ສະບາຍດີປີໃໝ່ແມ່ນບໍ່? ນ້ອງຊື່ວ່າຈັ່ງໃດ? ດາລາ. ດາລາ ພີ່ນ້ອງເນາະ ເອົາໄປເປັນດາລາ ນາງແບບນາງງາມນີ້ໄດ້ເລີຍເນາະ. ສູງກໍສູງເນາະ ຜິວພັນກໍງາມດີພີ່ນ້ອງເນາະ. ນ້ອງດາລາມີອາຍຸຈັກປີແລ້ວ? 13 ປີ. 13 ປີ ບໍ່ໜ້າເຊື່ອເລີຍເນາະ 13 ປີ ແຕ່ວ່າຜູ້ໃຫຍ່ແລ້ວເດ້. ງາມເນາະ. ນ້ອງມາຈາກບ້ານໃດ? ບ້ານກ່ຽວແຄມ. ບ້ານກ່ຽວແຄມ. ຮູ້ຈັກອ້າຍຢູ່ບໍ່? ເຫັນອ້າຍໄປສຳພາດຜູ້ສາວມົ້ງບໍ່? ໄປເຫັນຢູ່. ຮູ້ຈັກນ້ອງປາຍົງບໍ່? ນ້ອງປາເຢັງບໍ່? ນ້ອງວີ ນ້ອງຕາຕຸນ ນ້ອງດວງໃຈ ນ້ອງ ມັນມີຫຼາຍນ້ອງຢູ່ ອ້າຍກໍບໍ່ຈື່ໝົດເດ້. ນ້ອງດາລາມີຜູ້ບ່າວແລ້ວ? ຍັງບໍ່ມີເທື່ອ. ໂອ້ ຍັງບໍ່ມີເທື່ອວ່າຊັ້ນເນາະ. ວ່າຜູ້ງາມກໍເລືອກຫຼາຍຈັກໜ້ອຍເດ້ເນາະ ແມ່ນບໍ່? ຜູ້ງາມກໍເລືອກຫຼາຍເດ້ແມ່ນບໍ່? ນ້ອງດາລາຍັງເຂົ້າໂຮງຮຽນຢູ່ຕິ? ເຂົ້າຢູ່. ມ.ຫຍັງ? ມ.3. ມ.3 ເຄີຍໄດ້ທີໜຶ່ງບໍ່? ບໍ່ ບໍ່ເຄີຍ. ບໍ່ເຄີຍ. ຢູ່ທາງນີ້ໄດ້ບໍ່? ໃຫ້ນ້ອງປິ່ນໜ້າທາງນີ້ ເພາະວ່າ ທາງນີ້ແລ້ວຈະມີຜູ້ບ່າວເບິ່ງນະ ຢ້ານນ້ອງບໍ່ອາຍຕິ? ບໍ່ອາຍເນາະ ບໍ່ເຂີນຕິ? ນ້ອງດາລາຍັງບໍ່ມີຜູ້ບ່າວເທື່ອ ອາຍຸຍັງນ້ອຍເດ້ເນາະ 13 ປີ ອ້າຍໄປກິວເຂັມຕະຫຼອດ ແຕ່ຄືບໍ່ເຫັນນ້ອງເດ້ ບໍ່ເຄີຍເຫັນ. ເຮືອນນ້ອງຢູ່ແຖວໃດ? ເຂົ້າໄປຕະຫຼາດໄປ ທາງໄປຫ້ວຍຊາກບໍ່? ແມ່ນ. ນ້ອງເປັນຄົນແບບບໍ່ມັກໄປເລາະໄປທ່ຽວຕິ? ແມ່ນບໍ່? ມັກໄປທ່ຽວບໍ່? ບໍ່. ອໍ ສົມພໍແລ້ວບໍ່ເຫັນນ້ອງເດ້. ເອີ ອ້າຍມັກໄປຫາແຕ່ນ້ອງຫຼາ. ຮູ້ນ້ອງຫຼາບໍ່? ນ້ອງຫຼາຢູ່ ມ.6 ເນາະ ເອື້ອຍຫຼານະ ຮູ້ຢູ່. ແລ້ວກະນ້ອງປາຍົງເດ້ ນ້ອງດາລາຢູ່ບ້ານກິວເຂັມ ເຮົານຶກກະໄປກິວເຂັມຕະຫຼອດ ແຕ່ບໍ່ເຫັນນ້ອງເນາະ. ມື້ນີ້ຊິໄດ້ຄູ່ນຳເຂົາຢູ່ບໍ່? ບໍ່ ບໍ່ໄດ້ ບໍ່ໄດ້. ເອີ ຄວາມຮູ້ສຶກເປັນຈັ່ງໃດມື້ນີ້ນະ ມາທ່ຽວມາຫຼິ້ນບຸນເປເຈົ້າເນາະ ເປເຈົ້າ? ເຫງົາ. ຮະ? ເປັນຈັ່ງໃດ? ມ່ວນບໍ່? ມ່ວນ? ບໍ່ ບໍ່ມ່ວນ. ບໍ່ມ່ວນ? ເປັນຫຍັງ? ເປັນຫຍັງຄືບໍ່ມ່ວນ? ບໍ່ມີຄູ່. ບໍ່ມີແຟນ. ຈັກໜ້ອຍເຮົາໂຍນລູກ ອັນນີ້ຫຍັງເກາະ ໝາກຄອນໄດ້ບໍ່? ນ້ອງໄດ້ເອົາມາບໍ່? ລູກບອນນ້ອຍໆຫັ້ນນະ ເຮົາໂຍນອັນນີ້ ໄດ້ເອົາມາບໍ່? ເຂົາກັບເບິດແລ້ວບໍ່ນີ້? ຮະ? ນະ ເອີ ເຮົາມາເຈີນ້ອງ ຍັງໂສດຢູ່ແມ່ນບໍ່? ຍັງໂສດຢູ່ເນາະ. ແຈກເບີໄດ້ບໍ່? ໄດ້. ອ່ານມາເລີຍ ບອກມາເລີຍ. ເອີ ບອກເລີຍ. 974633575. ຢ້ານມັນບໍ່ຄ່ອຍແຈ້ງປານໃດ. ນ້ອງດາລາເວົ້າແຮງໄດ້ບໍ່? ໄດ້. ວ່າ 97 97 ແມ່ນບໍ່? 97 6 4637 575. ໂອເຄ ຂອບໃຈເດີ. ເມື່ອກີ້ແມ່ນໝູ່ນ້ອງບໍ່? ຫຼືວ່າເຂົາເປັນລຸ້ນເອື້ອຍແລ້ວເມື່ອກີ້ນະ? ເຂົາເປັນເອື້ອຍ. ເຂົາໄປໃສແລ້ວ? ຮະ? ນີ້ເຂົາໂຍນອັນໝາກຄອນຢູ່ພຸ້ນແມ່ນບໍ່? ພາອ້າຍໄປໄດ້ບໍ່? ໄດ້. ນ້ອງຟ້າວບໍ່? ບໍ່ ມີແຕ່ຫຼິ້ນແຖວນີ້ຊື່ໆຕິ? ພາອ້າຍໄປໂຍນໝາກຄອນໄດ້ບໍ່? ໄປ. ອ້າຍຂໍຕິດໄມໄດ້ບໍ່? ອ້າຍຂໍຕິດໄມໄດ້ບໍ່? ອະນຸຍາດເດີ. ດຽວໆ ໂອເຄ ໄດ້ແລ້ວ. ນ້ອງຮູ້ຈັກເຂົາບໍ່? ບໍ່. ສົມມຸດນ້ອງເວົ້າເປັນພາສາມົ້ງ ແລ້ວຂໍໂຍນ ຂໍອັນ ຢືມ ບໍ່ແມ່ນຂໍ ຢືມ ຢືມໂຍນໄດ້ບໍ່? ລອງຖາມເປັນພາສາມົ້ງ. ໜ້າຈະແມ່ນຜູ້ສາວນ້ຳປຸ້ຍຕິເນາະ. ສະບາຍດີ ສະບາຍດີ. ຢືມໄດ້ບໍ່? ຢືມອັນນີ້ໄດ້ບໍ່? ລູກຄອນ. ລູກຄອນຫວາ? ແມ່ນ ຢືມໄດ້ບໍ່? ລອງ. ໂອ້ ໜັກຢູ່ເນາະ. ດຽວ ມັນມີຄວາມໝາຍບໍ່? ເພື່ອຫຍັງ? ໂຍນເພື່ອຫຍັງ? ມີຄວາມໝາຍບໍ່? ເຈົ້າບໍ່ຮູ້ແຫຼະ. ຮະ? ເຈົ້າບໍ່ຮູ້ຄືກັນ. ໂດຍ ດຽວ ບໍ່ໄດ້ຮູ້ເດ້. ບໍ່ຮູ້ຄືກັນເບິດແຫຼະ. ຮະ? ບໍ່ຮູ້. ເອີ ບໍ່ແມ່ນເລືອກຄູ່ບໍ່? ບໍ່ແມ່ນເລືອກຄູ່ບໍ່? ບໍ່ແມ່ນ ຕັ້ງໂຍນຊື່ໆ. ໂຍນຫຼິ້ນຊື່ໆ. ໂດຍ ຕັ້ງໂຍນຊື່ໆ. ອ້າຍສຳພາດໄດ້ເນາະ. ຢ່າຟ້າວໄປເດີນ້ອງ. ຊື່ວ່າຈັ່ງໃດ? ໄລເຊຍ. ໄລເຊຍ. ນ້ອງໄລເຊຍຈັກປີແລ້ວ? 14 ປີ. 14 ປີ. ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ຍັງເຂົ້າຢູ່. ຢູ່ ມ.ຫຍັງແລ້ວ? ມ.4. ມ.4 ອໍ ເຄີຍໄດ້ທີໜຶ່ງບໍ່? ບໍ່ເຄີຍ. ບໍ່ເຄີຍໄດ້. ເກັ່ງທີ່ສຸດໄດ້ທີ່ຫຍັງ? ທີເຈັດເດ້. ໂອ້ ເກັ່ງແລ້ວເດ້ ທີເຈັດເກັ່ງແລ້ວ. ນ້ອງມາຈາກບ້ານໃດ? ບ້ານນີ້ແຫຼະ ບ້ານນ້ຳປຸ້ຍ. ບ້ານນ້ຳປຸ້ຍເລີຍ. ໂດຍ. ນ້ອງ ຊື່ນ້ອງຍາວໂພດ ນ້ອງເວົ້າສັ້ນໆໄດ້ບໍ່? ຊື່ນ້ອງນະ ເອີ້ນສັ້ນໆໄດ້ບໍ່? ເມກໍໄດ້ ເອີ້ນເມກໍໄດ້. ອໍ ນ້ອງເມ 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 ອາຍຸ 15 ປີແມ່ນບໍ່? ໂດຍໆ 15 ປີກໍໄດ້ ພໍດີມໍ່ໆແລ້ວ. ເອີ ກໍຊິຮອດ 15 ປີແລ້ວແມ່ນບໍ່? ໂດຍໆ. ໂອເຄ ຄວາມຮູ້ສຶກເປັນຈັ່ງໃດ ມາທ່ຽວມາຫຼິ້ນບຸນກິນຈຽງນີ້ນະ ມື້ນີ້ເປັນຈັ່ງໃດ? ມ່ວນຢູ່. ມ່ວນຢູ່. ໂດຍ. ມີຄູ່ແລ້ວບໍ່? ບໍ່ມີ. ບໍ່ມີ. ເສຍດາຍແຕ່ບໍ່ມີຄູ່ ຄັນມີຄູ່ນີ້ມ່ວນສຸດ. ໂອ້ ບໍ່ມີຄູ່ເທື່ອເນາະ ບໍ່ມີຜູ້ບ່າວເທື່ອແມ່ນບໍ່? ບໍ່ມີແຟນເທື່ອ. ຄືແບບບໍ່ຄ່ອຍມ່ວນປານໃດເນາະ ຄັນບໍ່ມີແຟນບໍ່ມີຄູ່ເນາະ. ແມ່ນໆ. ພວກເຂົາເຈົ້າຈັບມືກັນມາ ເປັນ ຕຳມ່ວນເນາະ ແຕ່ເຮົານີ້ບໍ່ມີຄູ່ເນາະ. ໂດຍ ຂອບໃຈເດີນ້ອງເມເດີ. ດຽວຂໍສຳພາດໄດ້ບໍ່? ຊ້ຳເນາະ ໄປ ຢູ່ທີ່ນີ້ກ່ອນ. ຍ້ອຍຊົງຊົງເຊຍ. ໂດຍ. ສະບາຍດີປີໃໝ່ແມ່ນບໍ່? ແມ່ນ. ຊື່ວ່າຈັ່ງໃດ? ແສງດາວ. ແສງດາວ. ໂດຍ. ໂອ້ ແສງດາວ ແສງດາວ. ອ້າຍແສງເດືອນເດີ. ໂດຍ. ນ້ອງຈັກປີແລ້ວ ນ້ອງແສງດາວ? 15. 15 ປີ. ໂດຍ. ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ຮຽນເກັ່ງຢູ່ບໍ່? ທຳມະດາ. ທຳມະດາ. ເຂົ້າ ມ.ຫຍັງ? ມ.5. ມ.5. ໂດຍ. ອີກຕື່ມ 2 ປີຈົບເນາະ. ບໍ່ ຈົບແລ້ວຊິໄປຮຽນຫຍັງ? ໄປຮຽນພາສາ. ພາສາຫຍັງ? ພາສາຈີນ. ພາສາຈີນ. ໂດຍ. ພໍຮູ້ໜ້ອຍໜຶ່ງບໍ່ ພາສາຈີນນະ? ຮູ້ໜ້ອຍໜຶ່ງ. ຄຳວ່າຂ້ອຍຮັກເຈົ້າວ່າຈັ່ງໃດ? 我爱你. 我爱你. ຂ້ອຍຮັກເຈົ້າ. ຂ້ອຍກະຮັກເຈົ້າ ແລ້ວວ່າຈັ່ງໃດ? ຂ້ອຍກະຮັກເຈົ້ານີ້ວ່າຈັ່ງໃດ? ອັນນີ້ບໍ່ຮູ້. ສະບາຍດີວ່າຈັ່ງໃດ? ພາສາຈີນນະ. 你好. 你好. ໂດຍ. ງາມເນາະ. ອັນນີ້ແມ່ນຊຸດມົ້ງຂາວຫຼືມົ້ງຂຽວ? ມົ້ງຫຍັງກໍ ບໍ່ຮູ້. ໂອເຄ ຂອບໃຈເດີນ້ອງ. ໂດຍ. ນ້ອງຫຍັງກໍລືມ. ແສງດາວ. ນ້ອງແສງດາວ. ໂດຍ. ໂດຍ. ສະບາຍດີ. ສະບາຍດີ. ໂດຍ. ຊື່ວ່າຈັ່ງໃດ? ປາຊົງ ປາຊົງ. ປາຊົງ. ເວົ້າແຮງໄດ້ບໍ່? ນ້ອງປາຊົງ. ມີແຕ່ຜູ້ງາມໆໝົດເນາະ ຊາວມົ້ງເນາະ. ຊຸດກໍງາມເດ້. ປາຊົງ. ນ້ອງປາຊົງ ປີນີ້ຈັກປີແລ້ວ? 15. 15. ຍັງເຂົ້າໂຮງຮຽນຢູ່ບໍ່? ມາຈາກບ້ານໃດ? ບ້ານນີ້ບໍ່? ໂອ້ ຜູ້ສາວບ້ານນາປຸຍນີ້ ຄືວ່າມີແຕ່ຜູ້ງາມເນາະ ຜູ້ງາມແລ້ວກໍຜູ້ສູງ. ເຄີຍໄດ້ທີໜຶ່ງບໍ່? ບໍ່. ບໍ່ເຄີຍໄດ້. ເຄີຍໄດ້ທີຫຍັງແດ່? ທີເຈັດ. ເກັ່ງແລ້ວ ເກັ່ງແລ້ວ. ມີແຟນແລ້ວບໍ່? ມີແລ້ວ. ໝົດສິດ. ອ້າຍວ່າຊິໃຫ້ FC ອ້າຍຈີບນ້ອງຢູ່ ແຕ່ນ້ອງມີແຟນແລ້ວ. ແລ້ວເປັນຫຍັງມື້ນີ້ຄືບໍ່ໃຫ້ແຟນມານຳ? ແຟນຢູ່ໄກ. ແຟນຢູ່ແຂວງໃດ? ບໍ່ແກ້ວ. ຢູ່ບໍ່ແກ້ວ. ໂອ້ຍ ໄກເນາະ. ຖ້າສົມມຸດອ້າຍນີ້ເປັນລາວນະ ໄກສ່ຳໃດອ້າຍກໍມາຫາ. ພໍ່ແມ່ລາວບໍ່ໃຫ້ລາວມາ. ອໍ ພໍ່ແມ່ລາວເປັນຫ່ວງລາວແມ່ນບໍ່? ພໍ່ແມ່ລາວບໍ່ຢາກໃຫ້ລາວເອົາເມຍໄວຕິເນາະ. ໂອເຄ ຂອບໃຈເດີ. ນ້ອງລືມຊື່ແລ້ວ. ປາຊົງ. ປາຊົງ. ອ້າຍສຳພາດຫຼາຍຄົນແລ້ວອ້າຍລືມນະ. ຂອບໃຈເດີ. ໂດຍ ໂດຍ ສະບາຍດີ. ສະບາຍດີ. ຍ້ອຍຊົງຊົງເຊຍ. ໂອ້ ຍິ້ມງາມເນາະ. ນ້ອງຊື່ວ່າ? ແສງນະພາ. ເອີ້ນຊື່ສັ້ນໆໄດ້ບໍ່? ແສງນັ້ນລະ. ນ້ອງແສງ ນ້ອງແສງຈັກປີແລ້ວ? ອາຍຸ 15. 15 ປີ. ອໍ ມີແຟນແລ້ວບໍ່? ບໍ່ ມີເທື່ອ. ກຳລັງສຶກສາຢູ່ແມ່ນບໍ່? ກຳລັງຮຽນຢູ່ບໍ່? ຮຽນ. ມ.ຫຍັງ? ມ.5. ມ.5. ອໍ ເກັ່ງບໍ່? ຮຽນເກັ່ງບໍ່? ກໍບໍ່ປານໃດ. ບໍ່ປານໃດ. ເຄີຍໄດ້ທີຫຍັງແດ່? ເກັ່ງທີ່ສຸດເຄີຍໄດ້ທີຫຍັງແດ່? ຮະ? ເກັ່ງທີ່ສຸດໄດ້ທີຫຍັງແດ່? ເກັ່ງທີ່ສຸດ. ທີສອງ. ໂອ້ ເກືອບຊິໄດ້ທີໜຶ່ງແລ້ວເດ້ ທີສອງ. ຜູ້ສາວມົ້ງສ່ວນຫຼາຍນີ້ເຂົາມັກໃສ່ອັນ ເຂົາເອີ້ນອີຫຍັງເກາະ? ເຮັດໃຫ້ຕາເຮົາງາມຫັ້ນນະ ເຂົາເອີ້ນອີຫຍັງ? ຄອນແທັກເລນ. ຮະ? ຄອນແທັກເລນ. ຄອນແທັກເລນ. ອໍ ເຂົາເຮັດງາມເນາະ ຄືນ້ອງ ອ້າຍລືມຊື່ແລ້ວ ນ້ອງດາລາ ນ້ອງດາລາກໍໃສ່ອັນຄອນ ຫຍັງເກາະ ຄອນແທັກເລນໃຊ່ປະ? ງາມເນາະ. ຂອບໃຈເດີ. ບໍ່ໄດ້ຖາມເທື່ອ ມີຄູ່ແລ້ວບໍ່? ມີແຟນແລ້ວບໍ່? ຍັງໂສດຢູ່. ໃຫ້ອ້າຍຊອກແຟນໃຫ້ບໍ່? ກໍໄດ້. ຈັກໜ້ອຍໂຍນໝາກຄອນນຳຜູ້ບ່າວກໍໄດ້ແຫຼະ. ມື້ແລງນີ້ເຂົາຊິມາອີກບໍ່? ມື້ແລງນີ້ມາແນ່. ມາ. ອໍ ມື້ອື່ນນີ້ມີບໍ່? ມື້ອື່ນມີ. ຍັງມີຢູ່. ໂດຍ. ມື້ອື່ນບາງທີອ້າຍກໍຊິມາ ຊິມາຫຼິ້ນນຳພວກນ້ອງນີ້ລະ. ໂດຍ. ຂອບໃຈເດີ ນ້ອງແສງແມ່ນບໍ່? ໂດຍ. ເອົາໝາກຄອນນະໂຍນ. ດຽວບ່າວນຶກຈະໂຍນໝາກຄອນນຳນ້ອງ ນ້ອງຫຍັງກໍລືມແລ້ວ. ດຽວຕິດໄມກ່ອນ ຕິດໄມກ່ອນ. ອ້າຍລືມຊື່ນ້ອງແລ້ວ. ດາລາ. ດາລາ. ໂອ້ຍ ສຳພາດຫຼາຍຄົນແລ້ວລືມນະ. ພວກນ້ອງເປັນຜູ້ຊົມເດີ ພວກນ້ອງເປັນຜູ້ຊົມເດີ ເບິ່ງອ້າຍເດີ. ແຈ້ງດີບໍ່? ດົນ ລູກຄອນນຳຜູ້ສາວມຸງແລ້ວບັດນີ້. ມ່ວນ ມາ ໂຍນແຮງບໍ່? ໂຍນສູງບໍ່? ມ່ວນ ຮຶບ ໂອເຄ ເອົາປ່ຽນກັນໄດ້ບໍ່? ພວກນ້ອງໂຍນ ມ່ວນເນາະ. ຄັກໆໆ ຮຶບ ໂອເຄ ໄດ້ແລ້ວ. ເອົາ ຍັງຜູ້ໃດ? ນ້ອງ ນ້ອງໂຍນແລ້ວບໍ່? ໂຍນນຳອ້າຍໄປໜຶ່ງດອກ. ວ້າຍ ຈັບສອງເບື້ອງໄດ້ບໍ່? ແຕ່ມັນບໍ່ງາມເນາະ ສົມມຸດໂຍນມາແລ້ວກໍຈັກເສຍ ມັນບໍ່ງາມເນາະ ເຫັນບໍ່? ໂອ້ ແຈ້ງດີບໍ່? ຮຶບ ຕ້ອງມາເບົາແມ່ນບໍ່? ຍັງຜູ້ໃດບໍ່ໄດ້ໂຍນເທື່ອ. ຢ່າລືມຕິດຕາມຕົວເອງຢູ່ຊ່ອງຢູທູບອ້າຍເດີ. ສູງໆ ແມ່ນບໍ່? ສູງບໍ່? ດຽວ ສູງແມ່ນບໍ່? ຮຶບ ຊິເດີ. ໂອ້ ຈັບໄດ້ ໄດ້ແລ້ວ ໄດ້ແລ້ວ. ຍັງຜູ້ໃດ? ຍັງນ້ອງແມ່ນບໍ່? ມາ ເຫັນເບິດບໍ່? ຮຶບ ໂອເຄ ໄດ້ແລ້ວ. ດຽວອ້າຍຊິຖ່າຍອັນ ເປັນຄລິບສັ້ນໄດ້ບໍ່? ອ້າຍຖ່າຍພວກນ້ອງ ຖ່າຍແຕ່ລະຄົນໄປເດີ. ໃຫ້ພວກນ້ອງຍິ້ມເດີ ຍິ້ມແນວໃດໃຫ້ມັນງາມທີ່ສຸດເດີ. ເປີດເພງແຮງເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ 54 ມັນຈະປິດ. ໄຟຍັງຮຸ່ງບໍ່ ນ້ອງດາລາ? ຍັງຮຸ່ງຢູ່. ຢ້ານໄຟໄໝ້ມັນດັບແລ້ວມັນບໍ່ໄດ້ຍິນສຽງ. ຄັນເຮົາບໍ່ໃສ່ໄມແລ້ວບໍ່ໄດ້ຍິນສຽງເຮົາເລີຍ ໄດ້ຍິນແຕ່ສຽງເພງ. ນ້ອງດາລາແມ່ນເຂົ້າຮຽນຢູ່ ມ.3 ແມ່ນບໍ່? ແມ່ນ. ອໍ ຈົບ ມ.7 ແລ້ວຊິໄປຮຽນຫຍັງ? ບໍ່ຮູ້. ບໍ່ຮູ້ເທື່ອ. ເອົາຜົວ? ບໍ່ເອົາ. ບໍ່ເອົາ. ຕ້ອງຮຽນກ່ອນເນາະ. ບໍ່ຮຽນພາສາອັງກິດ ພາສາຈີນບໍ່? ຮະ? ຮຽນ. ຮຽນ ຮຽນພາສາອັງກິດກໍໄດ້. ນ້ອງເຄີຍເປັນດາລາບໍ່? ເຄີຍເປັນອັນນາງງາມບໍ່? ບໍ່ ບໍ່ເຄີຍ. ອ້າຍຖ່າຍນ້ອງເມື່ອກີ້ຄືນ້ອງຍິ້ມແບບໂຄດງາມເລີຍ ງາມ ຍິ້ມງາມ ງາມແບບຄົນລະແບບ ຄົນລະສະໄຕ. ໝູ່ນ້ອງເມື່ອກີ້ກໍຍິ້ມງາມ ແຕ່ງາມຄົນລະແບບນະ. ແມ່ຜູ້ສາວ ໜ້າຈະໂສດເດ້ເນາະ ບໍ່ມີຄູ່ເທື່ອບໍ່? ຮະ? ບໍ່ອັນເຂົ້າ. ດຽວເຮົາໄປຖ່າຍຮູບຢູ່ບ່ອນອັນ ເຂົາເຮັດອັນ ເປັນຕູບນ້ອຍໆຫັ້ນນະ. ເຮົາເຄີຍຖ່າຍ ນ້ອງຖ່າຍແລ້ວບໍ່? ຖ່າຍແລ້ວ. ຖ່າຍແລ້ວ. ຢາກຖ່າຍນຳນ້ອງໄດ້ບໍ່? ໄດ້. ນີ້ໆ ບ່ອນນັ້ນ ແຕ່ມັນອາດຈະແດດຮ້ອນຈັກໜ້ອຍເດ້ເນາະ. ໄດ້. ແຕ່ນ້ອງມີໝວກກ່ອນເນາະ ອ້າຍບໍ່ມີໝວກ. ບໍ່ເປັນ. ໂອ້ ເຂົາເຈົ້າເອົາຕັ່ງໄປນັ່ງຖ່າຍ. ນີ້ໄປຖ່າຍຮູບຢູ່ພຸ້ນເບິດໜຶ່ງກ່ອນ. ຖ່າຍຄລິບແລ້ວກ່ອນຈຶ່ງຖ່າຍຮູບ. ໂອ້ ເຮົາໄດ້ພໍດີ ຊື່ນ້ອງດາລາກໍພໍດີແບບຄ້າຍໆຄືດາລາເລີຍ ດາລາໄທ ດາລາເກົາຫຼີ. ນ້ອງສູງແມັດເທົ່າໃດ? 52. ແມັດ 52. ໂດຍ. ເອົ້າ ສະແດງວ່າເຕ້ຍກວ່າອ້າຍຕິ ສູງເກືອບຊິບໍ່ ແມ່ນບໍ່? ສູງເຫ ລອ? ນີ້ ນີ້ ມານີ້ ມານີ້ ບໍ່ ຖ່າຍວິດີໂອກ່ອນ. ນ້ອງອະທິບາຍໄດ້ບໍ່? ໄດ້. ໂອ້ ມັນມີອັນກ້ວຍສອງຂ້າງເນາະ ມີອັນຫຍັງເປົ່າເຂົ້າເດ້ເນາະ. ກະມີຫ່ວງເຂົ້າ ເຂົາເຈົ້າມັດ ເກາະຫ້ອຍໄວ້ຕາມຝາເຮືອນພີ່ນ້ອງເນາະ. ອັນນີ້ຈະເປັນແບບຄ້າຍໆແບບຝາເຮືອນ. ອັນນີ້ຄືວັດທະນະທຳຂອງຊົນເຜົ່າມົ້ງເຮົາເນາະ. ມີຫຼາຍແບບຫຼາຍຢ່າງເນາະ. ເຮົາບໍ່ມີຄັນຮົ່ມເນາະ. ໂອເຄ ກິນເຂົ້າຫຼາມບໍ່? ຮະ? ຖ່າຍເລີຍ. ກິນຂະໜົມອີກຫຍັງ? ເອົາອັນນີ້ບໍ່? ວ່າທາງນັ້ນພຸ້ນ. ເບິ່ງດູ ນ້ອງເລືອກເບິ່ງດູ. ມື້ເຊົ້ານີ້ຄົນຫຼາຍຢູ່ເນາະ ຕອນນີ້ແລ້ວເຂົາເຈົ້າໜີໝົດແລ້ວເນາະ. ມື້ແລງເຂົາມາບໍ່? ບໍ່ຮູ້ ບໍ່ຮູ້ນະ. ອໍ ກິນຂະໜົມຫຍັງ? ຂະໜົມແບບໃດນ້ອງມັກ? ຫຼືວ່າລູກຊີ້ນ ຮອດດອກ ຂະໜົມອັນນັ້ນ. ເອົາເລືອກເບິ່ງດູ. ອັນນີ້ບໍ່? ເທົ່າໃດແມ່? 20,000. ໂອເຄ 20,000 ບໍ່? ເຂົາຈະຕັກກິນແມ່ນບໍ່? ອໍ ເອົາອີກບໍ່? ເອົາອີກບໍ່? ເອົາຫຍັງອີກ? ເຂົ້າຫຼາມບໍ່? ຫຼືເອົາອັນນັ້ນ? ເອົາອັນໃດອີກ? ເອົາຕື່ມອັນໜຶ່ງ. ອໍ ອັນນີ້ເທົ່າໃດນີ້? ຮະ? 10,000. 10,000 ຫວາ? ໂອເຄ 10,000. ໄປກິນຢູ່ໃສລະບັດນີ້? ໂອເຄ ດຽວໃຫ້ນ້ອງ ນ້ອງມານຳໃຜ? ນ້ອງມານຳໃຜ? ນຳແມ່. ມານຳແມ່. ອໍ ຄິດວ່າມານຳຜູ້ບ່າວ. ອຸ້ຍ. ຄັນສົມມຸດອ້າຍຖ່າຍແລ້ວໃຫ້ນ້ອງກິນໃຫ້ FC ເບິ່ງໄດ້ບໍ່? ຂະໜົມ. ຮະ? ໄດ້. ໂອເຄ ໂອເຄ ເຮົາເອົາຊອກບ່ອນຮົ່ມເນາະ. ດຽວ ບໍ່ເປັນຫຍັງ ໃຫ້ນ້ອງໄປຫາແມ່ເລີຍເນາະ. ນ້ອງກຳລັງຕາມຫາແມ່ຢູ່. ປິ່ນໜ້າມາ ມາຢູ່ຮົ່ມ. ນ້ອງມາກັບແມ່ແມ່ນບໍ່? ແມ່ນ. ມາສອງຄົນ. ພໍ່ໄດ້ມາບໍ່? ບໍ່ ມານຳເຂົາ. ຮະ? ມານຳເຂົາ. ມານຳເຂົາ. ອໍ ອາຍຸ 13 ປີ ບ່າວນຶກບໍ່ເຊື່ອດອກເນາະ. ຜູ້ໃຫຍ່ຜູ້ສູງ ຜິວຂາວເນາະ. ງາມທີ່ສຸດຢູ່ໃນງານນີ້ເນາະ ນ້ອງດາລາ. ໂອເຄ ອ້າຍກໍບໍ່ລົບກວນນ້ອງຫຼາຍແລ້ວ ໃຫ້ນ້ອງໄປຫາແມ່ເດີ. ແມ່ມີໂທລະສັບບໍ່? ມີ. ມີຢູ່. ໂທຫາແມ່ກໍໄດ້ເນາະ ຄັນບໍ່ມີໂທລະສັບນີ້ຫາກັນຍາກຢູ່ໃດເນາະ. ໂອເຄ ຂອບໃຈເດີນ້ອງດາລາເດີ. ຂໍໃຫ້ນ້ອງດາລາຫຼິ້ນໃຫ້ມ່ວນໆ ໃຫ້ສະໜຸກ. ຂໍໃຫ້ໄດ້ຄູ່ໄວໆເດີ ຍາມໜາວນະ. ຕອນສວຍນະກະຮ້ອນຢູ່ ແຕ່ວ່າຕອນເຊົ້າກັບຕອນກາງຄືນນີ້ໜາວເດ້. ຕ້ອງມີຜູ້ບ່າວກ່ອນ. ໂອເຄ ຂອບໃຈ ບາຍບາຍ. ໂອເຄ ເອົາ ໃສ່ ນ້ອງຊິໄປຫາແມ່ເຫຼື? ເອົາໄມ ອະນຸຍາດເດີ. ໂອເຄ ໄປແລ້ວ. ໝູ່ນ້ອງໄປ. ບໍ່ແມ່ນເນາະ ບໍ່ແມ່ນຜູ້ສາວມົ້ງຕິ? ຮະ? ລອງໄປເບິ່ງ ລອງເນາະ. ສະບາຍດີ ຂໍສຳພາດໄດ້ບໍ່? ພວກນ້ອງໃສ່ຊຸດຄືກັນໝົດເນາະ ງາມເນາະ. ໂດຍ ອ້າຍຄິດວ່າແມ່ນຜູ້ສາວລາວລຸ່ມເດ້. ແມ່ນຜູ້ສາວລາວລຸ່ມບໍ່ ຫຼືຜູ້ສາວມົ້ງ? ອໍ ພວກນ້ອງມາຈາກບ້ານໃດເກາະ? ມາແຕ່ໄຊຍະ. ຮະ? ມາແຕ່ໄຊຍະ ຢູ່ບ້ານດົງທອງ. ອໍ ອ້າຍສຳພາດໄດ້ເນາະ. ຊື່ວ່າຈັ່ງໃດ? ຊື່ປາ. ຊື່ປາ. ອໍ ນ້ອງປາຈັກປີແລ້ວ? ໄດ້ 20 ປີແລ້ວ. 20 ປີ. ມີແຟນແລ້ວບໍ່? ບໍ່. ຫຶ ບໍ່ມີເທື່ອ. ປາ ເຖິງຜູ້ສາວມົ້ງນີ້ ຄັນ 20 ປາຍປີນີ້ ເຂົາວ່າຜູ້ສາວອີ່ຫຍັງ? ຜູ້ສາວເຖົ້າບໍ່? ອັນນັ້ນແມ່ນເຂົາເນາະ. ຜູ້ໃດຢາກເອົາໄວ້ກໍເອົາເນາະ. ນ້ອງປາແມ່ນບໍ່? ອໍ ປາຄົນງາມເນາະ. ມາຈາກບ້ານລ່ອງປໍເນາະ. ນ້ອງອາຍຸ 20 ປີແມ່ນບໍ່? ຍັງໂສດຢູ່ແມ່ນບໍ່? ອ້າຍຄິດວ່າພວກນ້ອງສະແດງສິລະປະວັນນະຄະດີ ບໍ່ແມ່ນບໍ່? ອໍ ມາເລາະຫຼິ້ນຊື່ໆ. ປາ ຜູ້ງາມໝົດເດ້ເນາະ. ຂອບໃຈເດີ. ສະບາຍດີ. ໂດຍ ສະບາຍດີ. ຍ້ອຍຊົງຊົງເຊຍແປວ່າຫຍັງ? ນໍເປເຈົ້າ. ຮະ? ນໍເປເຈົ້າ. ນໍເປເຈົ້າ. ອັນນີ້ແມ່ນງານນໍເປເຈົ້າແມ່ນບໍ່? ແມ່ນ. ຍ້ອຍຊົງຊົງເຊຍແປວ່າຫຍັງ? ເອົາ ກໍແປວ່າຍ້ອຍຊົງຊົງເຊຍຫັ້ນແຫຼະ. ສະບາຍດີປີໃໝ່ແມ່ນບໍ່? ແມ່ນ. ອໍ ນ້ອງຊື່ວ່າຈັ່ງໃດ? ຊື່ດາ. ຊື່ດາ. ໂອ້ ຊື່ກໍມ່ວນ ຄົນກໍງາມເນາະ. ໂອ້ ນ້ອງດາຈັກປີເລາະ? 18 ປີ. ແຈ້ງບໍ່? 18 ປີ. ແມ່ນ. ມີຜູ້ບ່າວແລ້ວບໍ່? ບໍ່ ບໍ່ມີ. ໂອ້ຍ ອັນນີ້ແມ່ນກຸ່ມໂສດຫວາ? ແມ່ນແຫຼະ. ມານີ້ບໍ່ມີຄູ່ເລີຍແມ່ນບໍ່? ເອົ້າ ມີກໍເຫັນແລ້ວ. ອໍ ອໍ ຄັນເຮົາມີແຟນ ເຮົາມີຜູ້ບ່າວ ເຮົາມີຄູ່ນີ້ ກໍຕ້ອງມານຳແມ່ນບໍ່? ແມ່ນ. ນ້ອງດາເນາະ ຈົບ ມ.7 ແລ້ວແມ່ນບໍ່? ຮະ? ບໍ່ຮຽນແລ້ວ ອອກຮຽນດົນແລ້ວ. ອອກຮຽນແລ້ວ. ອໍ ໄປເຮັດວຽກ. ນ້ອງດາມາຈາກບ້ານໜອງປໍບໍ່? ບໍ່ ບ້ານຫ້ວຍສຳອໍ. ບ້ານຫ້ວຍສຳອໍ. ມື້ກ່ອນນີ້ກໍ ອ້າຍກໍໄປຢູ່ຫ້ວຍສຳອໍນະ ມ່ວນຢູ່ເດ້ ຜູ້ສາວກໍງາມ ຜູ້ສາວບ້ານອັນຫ້ວຍສຳອໍນີ້ງາມເດ້. ແຕ່ມື້ນັ້ນອ້າຍຫຼົງທາງ ແມ່ນ ຫຼົງທາງ ບໍ່ຄືຫຼົງຮັກເດ້ເນາະ. ນ້ອງດາງາມພີ່ນ້ອງເນາະ. ອັນນີ້ເຂົາເອີ້ນວ່າຊຸດມົ້ງ ມົ້ງຫຍັງ ມົ້ງຂາວຫຼືມົ້ງຂຽວ? ຫຶ? ອັນນີ້ບໍ່ຮູ້ວ່າ ຮະ? ມົ້ງຂາວຕິ ມົ້ງຂາວເນາະ. ອໍ ບໍ່ໝັ້ນໃຈເນາະ ບໍ່ໝັ້ນໃຈ. ໂດຍ ໂດຍ ໂອເຄ ຂອບໃຈເດີ. ຂອບໃຈຄືກັນ. ໂດຍ ຍໍຊົງປ້າສູງແທ້ ສູງແມັດເທົ່າໃດ? 58. 58 ສ່ຳອ້າຍເລີຍ. ນ້ອງຊື່ວ່າຈັ່ງໃດ? ຮະ? ນ້ອງຊື່ຫຍັງ? ຊື່ອັນ ດວງ. ຊື່ດວງ. ຈົວ. ຮະ? ປ້າຈົວ. ປ້າຈົວ. ນ້ອງປ້າຈົວ ອູ້ ງາມເນາະ. ບໍ່ແມ່ນງາມທີ່ສຸດຢູ່ໃນງານນີ້ບໍ? ອ້າຍຄິດວ່າພວກນ້ອງສະແດງສິລະປະວັນນະຄະດີ ບໍ່ແມ່ນບໍ? ໃສ່ຊຸດຄືກັນເດ້. ປ້າງາມເນາະ. ຊຸດນີ້ຄືອັນ ຄືຊິແພງຄັກເນາະ. ຊື້ຈັກລ້ານ? ຂໍຖາມແດ່. ຊຸດແມ່ນ ອັນນີ້ນະ 2 ລ້ານ. 2 ລ້ານ. ແມ່ນ. ອໍ ມື້ນັ້ນອ້າຍຖາມຜູ້ໃດ ມື້ວານນີ້ ນ້ອງຫຍັງ ນ້ອງແກ້ວບໍ ວ່າ 2 ລ້ານ 5 ຊີ້ ມັນກະງາມຄືກັນ ມັນງາມຄົນລະແບບເນາະ. ແມ່ນ. ນ້ອງຈັກປີເກາະ? 17. 17 ມີຜູ້ບ່າວແລ້ວ? ມີຜູ້ບ່າວແລ້ວບໍ່? ຍັງ. ຍັງບໍ່ມີເທື່ອ. ຄັນມີແລ້ວຕ້ອງໄດ້ຈັບແຂນມາແລ້ວເນາະ. ແມ່ນ. ບໍ່ຄິດຊິມີຄູ່ນຳເຂົາໄດ້ບໍ່ເນາະ? ຍາມໜາວນີ້ຕ້ອງໃຫ້ມີເດ້. ຍັງເຂົ້າໂຮງຮຽນຢູ່ບໍ່? ບໍ່ ບໍ່ເຂົ້າລະ. ອອກແລ້ວ. ຈົບ ມ.7 ແລ້ວ. ຮະ? ຮຽນຮອດ ມ.ຫຍັງ? ບໍ່ຮອດ ມ. ບໍ່ຮອດ ມ. ຮອດ ປ.ຫຍັງ? ປ.5. ປ.5 ໂອ້ ເກັ່ງແລ້ວ ເກັ່ງແລ້ວ ເກັ່ງແລ້ວ. ປ້າ ຜູ້ງາມເດ້ ເອົາເປັນດາລາໄດ້ເລີຍນີ້ນະ. ເນາະ ນ້ອງປ້າຈົວເນາະ ນ້ອງປ້າຈົວມາຈາກບ້ານໃດ? ບ້ານກ່ຽວຫຍ້າ. ຮະ? ບ້ານກ່ຽວຫຍ້າ. ບ້ານກິ່ວຫຍ້າ. ດຽວ ນ້ອງມາຈາກບ້ານກິ່ວຫຍ້າ ທາງນີ້ບໍ່? ບໍ່ແມ່ນກິ່ວແຄມບໍ່? ບໍ່ແມ່ນ. ກິ່ວຫຍ້າ. ຮະ? ບໍ່ແມ່ນບ້ານນ້ຳຊົງຫວາ? ບໍ່ແມ່ນນຳບ້ານນ້ຳຊົງບໍ່? ແມ່ນ. ກິ່ວຫຍ້າກັບນ້ຳຊົງອັນດຽວກັນ. ໂອ້ ບ້ານນ້ຳຊົງກັບບ້ານກິ່ວຫຍ້ານີ້ອັນດຽວກັນຫວາ? ອໍ ມີຫຼາຍຊື່ເນາະ ບ້ານດຽວແຕ່ມີຫຼາຍຊື່ເນາະ. ໂອເຄ ນ້ອງປ້າຈົວ ຂອບໃຈເດີ. ໂດຍ ຂອບໃຈ. ຍັງໂສດຢູ່ແມ່ນບໍ່? ໂດຍ. ເຮັດວຽກກັນບໍ່? ຍັງເຮັດວຽກຢູ່ບໍ່? ບໍ່ເຮັດ ຢູ່ບ້ານ. ອໍ ຂໍເບີໄດ້ບໍ່? ຂໍເບີຫວາ? ແຈກເບີໄດ້ບໍ່? ໄດ້. ອ່ານມາເລີຍ ອ່ານມາເລີຍ ອ່ານມາເລີຍ. 763585. ອ້າຍບໍ່ໄດ້ຍິນເດ້. ເວົ້າແຮງໆໄດ້ບໍ່? ຜູ້ງາມເດ້ ອ້າຍກໍຢາກໃຫ້ FC ອ້າຍເບິ່ງນ້ອງຫັ້ນນະ ເພາະວ່ານ້ອງຄືວ່າງາມທີ່ສຸດຢູ່ໃນງານນີ້ແລ້ວ. ເລີ່ມລະ. ເບິ່ງກ່ອນ. ຜູ້ງາມນ້ອງປ້າຈົວເນາະ ຢູ່ບ້ານ. ອ້າຍອ່ານໄດ້ບໍ່? ຮະ? ອ້າຍອ່ານກໍໄດ້ມະ. ຮະ? ປ້າ ດຽວ 76585666. ປ້າ ເບີງາມເນາະ ຄົນກະງາມ ຊື່ກະມ່ວນ. ຜູ້ສາວບ້ານນ້ຳຊົງເນາະ. ບ້ານນ້ຳຊົງມັນຂຶ້ນກັບເມືອງພຽງແມ່ນບໍ່? ແມ່ນ. ອໍ ເມືອງພຽງ ແຂວງໄຊຍະບູລີເນາະ. ໂດຍ ຂອບໃຈເດີ. ໂດຍ ຂອບໃຈຫຼາຍໆ. ສະບາຍດີ ຍໍຊົງ. ສະບາຍດີຄົນງາມ ວ່າຈັ່ງໃດ ພາສາມົ້ງນະ? ເວົ້າອີກດູ ແຮງໆ. ບໍ່ແມ່ນທາງເຂົ້າບໍ່? ມັນຈະ ນ້ອງຊື່ວ່າຈັ່ງໃດ? ຊື່ຈົງຢາງ. ຊື່ຈົງຢາງ ນ້ອງຈົງກໍໄດ້ເນາະ. ໂດຍ ຈົງ ຢາງນີ້ແມ່ນ ນາມສະກຸນ ມົ້ງຢາງຫັ້ນບໍ່? ໂດຍ. ເສຍດາຍຕອນບໍ່ທັນໄດ້ຖ່າຍຕອນພວກນ້ອງໃສ່ຊຸດມົ້ງເນາະ. ຄືຊິງາມເນາະ ຄັນໃສ່ຊຸດມົ້ງເນາະ. ຂະໜາດບໍ່ໃສ່ຊຸດມົ້ງກໍຍັງງາມແລ້ວ. ນ້ອງຈົງຈັກປີແລ້ວ? 15 ປີແລ້ວ. 15 ປີ ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າຢູ່. ເຂົ້າຢູ່ ເຂົ້າໂຮງຮຽນຢູ່ໃສ? ແສງຈະເລີນບໍ່? ບໍ່ແມ່ນຢູ່ ມສ ເມືອງພຽງ. ເອົາ ມສ ເມືອງພຽງ. ໂດຍ. ມສ ເມືອງພຽງນີ້ມັນກໍຂຶ້ນກັບບ້ານເມືອງພຽງແມ່ນບໍ່? ໂດຍ. ເຄີຍໄດ້ທີໜຶ່ງຢູ່ບໍ່? ບໍ່ເຄີຍ. ເກັ່ງທີ່ສຸດໄດ້ທີຫຍັງ? ທີສອງ. ໂອ້ ກໍໃກ້ແລ້ວເດ້. ຮັກສາມູນເຊື້ອໄວ້ ສູ້ໆ ໃຫ້ໄດ້ທີໜຶ່ງເດີ. ໂດຍ. ມື້ນີ້ມາກັບແຟນບໍ່? ບໍ່ມີ. ບໍ່ມີແຟນ? ໂດຍ ໂສດ. ໂສດແທ້ນະ? ແທ້. ເອີ ຕອນອ້າຍມາ ມາຕະຫຼາດນ້ຳຮຽນນະ ອ້າຍກໍເຫັນພວກນ້ອງຂີ່ລົດຈັກມາ ຫຼືລົດຖີບໄຟຟ້າ? ລົດຈັກແມ່ນບໍ່? ເອີ ເຄີຍເຫັນນ້ອງຢູ່ ເມື່ອກີ້ຄຸ້ນໆຢູ່ນະ ຈຶ່ງແບບເບິ່ງນ້ອງແບບນັ້ນນະ. ຄວາມຮູ້ສຶກເປັນຈັ່ງໃດ ມາທ່ຽວບຸນນໍເປເຈົ້າ ຄວາມຮູ້ສຶກເປັນຈັ່ງໃດ? ມ່ວນບໍ່? ມ່ວນ. ຫຼືວ່າບໍ່ມ່ວນ? ກໍມ່ວນຢູ່ ແຕ່ ມ່ວນຢູ່ ແຕ່ວ່າ ບໍ່ມ່ວນ ແຕ່ວ່າຍັງມີແຕ່ຢູ່ເນາະ. ແຕ່ຫຍັງ? ແຕ່ຫຍັງ? ບໍ່ມີແຟນ ບໍ່ມີຄູ່. ສ່ວນຫຼາຍກະໄດ້ຍິນແຕ່ແບບນີ້ເນາະ ໄດ້ຍິນບໍ່? ເວລາທີ່ບ່າວນຶກຈະຖາມຄວາມຮູ້ສຶກເປັນຈັ່ງໃດ ມາທ່ຽວບຸນກິນທ່ຽວ ບາງຄົນກໍເວົ້າຄືນ້ອງເລີຍ ຄືນ້ອງຈົງເລີຍ ວ່າມ່ວນແດ່ບໍ່ມ່ວນແດ່ວ່າຊັ້ນ. ບໍ່ມ່ວນກໍເພາະວ່າບໍ່ມີແຟນ ບໍ່ມີຄູ່ຄືເຂົາຫັ້ນນະເນາະ ອາດຈະເຫງົາໆໜ້ອຍໜຶ່ງເນາະ. ຖ້າໂສດນີ້ແຈກເບີກໍໄດ້ເນາະ. ໄດ້. ອ້າຍຂໍເບີໄດ້ບໍ່? ໄດ້. ບໍ່ເຄີຍເຫັນອ້າຍຢູ່ບໍ່? ຄຸ້ນໆບໍ່? ອ້າຍຊື່ນຶກເດີ. ເອີ້ນອ້າຍຄົນຫຼໍ່ກໍໄດ້. ອ້າຍເປັນຄົນມັກຫຍອກມັກຕະຫຼົກເດີ. ບ່າວນຶກຈະຂໍເບີນ້ອງຈົງເນາະ ນ້ອງຈົງຢາງ ໃຫ້ FC ຢູ່ທາງບ້ານເດີເນາະ. ໃຫ້ນ້ອງຈື່ເບີບໍ່? ຈື່ຢູ່. ບອກມາເລີຍ ແຮງໆ. 7681 4 ເອີຍ ລືມ ແລ້ວ. ເວົ້າອີກກໍໄດ້ ກົດເບິ່ງກໍໄດ້ ຄັນບໍ່ຈື່. ຮະ? ກົດເບິ່ງກໍໄດ້ ຄັນບໍ່ຈື່. ຮະ? ຄັນຈື່ແລ້ວກໍບອກມາເລີຍ. 76854015. ແມ່ນແລ້ວບໍ່? ບໍ່ແມ່ນເວົ້າເບີຜິດບໍ່? ຢ້ານອ້າຍນຶກທັກຫາຈັກໜ່ອຍ ເວົ້າອັນເບີຜິດງ່າຍບໍ່ໄດ້ເດີ. ເວົ້າຖືກແລ້ວ. ຮູ້ຊື່ບ້ານຢູ່ໃດ ນຳມາຮອດເຮືອນເລີຍແຫຼະ. ພຸ້ນນະ ອ້າຍມາຫຼິ້ນນຳຢູ່ເຮືອນຢູ່ບ້ານໄດ້ບໍ່? ໂດຍ ໄດ້. ໄດ້ເນາະ. ໂດຍ. ຍັງບໍ່ຮູ້ຈັກເຂົາເທື່ອ ບໍ່ເຄີຍຖ່າຍອັນຜູ້ສາວມົ້ງຢູ່ບ້ານນ້ຳຮຽນນີ້ນະ. ກໍເຄີຍມາຕະຫຼອດ ໄກໄປໄກມາ ແຕ່ບໍ່ໄດ້ແວະອັນນັ້ນ. ໂດຍ. ພໍດີເຮົາຈະມາທຳຄວາມຮູ້ຈັກກັບນ້ອງຈົງຢາງເນາະ. ອ້າຍລືມ ສຳພາດຫຼາຍນ້ອງໂພດ ຊິຮອດ 100 ຄົນພຸ້ນໃດ ຕັ້ງແຕ່ເຊົ້າມາ. ເຮັດສອງຄລິບເດ້ ສອງ EP. ຂອບໃຈເດີນ້ອງຈົງຢາງເດີ ທັກຫາແລ້ວຢ່າບອກເບີອ້າຍເດີ. ໂດຍ. ນັກຮຽນເກັ່ງເນາະ ແມ່ນບໍ່? ເອີ ໝູ່ນ້ອງສຳພາດໄດ້ບໍ່? ໄດ້. ລອງເອີ້ນເຂົາດູ. ເອົ້າ ບ້ານນ້ຳເຮຍໝົດບໍ່? ສະບາຍດີເດີ. ຜູ້ສາວບ້ານນ້ຳເຮຍໝົດແມ່ນບໍ່? ມາ ມາ ບໍ່ຕ້ອງໄປລີ້ ບໍ່ຕ້ອງໄປລີ້. ຮະ? ແມັດເທົ່າໃດ? ສູງແທ້. ສູງ. ສູງກວ່າອ້າຍແມ່ນບໍ່? ນະ. ໂອ້ໂຫ ເກີບໃຫຍ່ສູງແທ້. ເອີ ດຽວຊິສຳພາດ ດຽວຫຍັບມາພີ້ໜ້ອຍໜຶ່ງໄດ້ບໍ່? ທາງເຂົ້າ ຫຍັບມາພີ້. ນ້ອງຍັງຫຍັບໄປພຸ້ນ. ດຽວຊິສຳພາດນ້ອງກ່ອນເນາະ. ນ້ອງຊື່ວ່າຄົນງາມແມ່ນບໍ່? ໂດຍ. ເອີ ເອົາ ບອກຊື່ແທ້ດູ. ອ້າຍຢອກ ຊື່ວ່າ ນ້ອງຊື່ວ່າຈັ່ງໃດ? ຊື່ອາເຢຍ. ຊື່ອາເຢຍ. ໂດຍ. ຊື່ນ້ອງເຢຍກໍໄດ້ເນາະ. ໂດຍ. ນ້ອງອາເຢຍຈັກປີແລ້ວ? 15 ປີແລ້ວ. 15 ປີແລ້ວ ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ຢູ່ ມ. ມ.5. ມ.5. ເຄີຍໄດ້ທີໜຶ່ງບໍ່? ເຄີຍໄດ້ທີໜຶ່ງບໍ່? ບໍ່ ບໍ່ເຄີຍ. ຄືບໍ່ມານຳແຟນ ບໍ່ມານຳແຟນບໍ່? ແມ່ນ ໄປຟ້ອນລະ. ອ້ຳ ຄິດວ່າຍັງໂສດຢູ່ ມີແຟນແລ້ວແມ່ນບໍ່? ນ້ອງອາຢາງແມ່ນບໍ່? ອາເຢຍ. ອາເຢຍ ອາເຢຍ. ຄວາມຮູ້ສຶກເປັນຈັ່ງໃດ ມາທ່ຽວມາຫຼິ້ນບຸນນໍເປເຈົ້າ ຄວາມຮູ້ສຶກເປັນຈັ່ງໃດ? ມ່ວນຢູ່. ມ່ວນຢູ່. ມ່ວນແທ້ ມີຜູ້ບ່າວເນາະ ມີແຟນເດ້ ເອີຍ ມີຄວາມສຸກເນາະ. ຄົບກັນໄດ້ດົນແລ້ວບໍ່ ຫຼືວ່າຫາກໍເປັນແຟນກັນມື້ນີ້? ຄົບໄດ້ 2 ປີແລ້ວ. 2 ປີແລ້ວ ປາດ ຄົບກັນຕັ້ງແຕ່ຕອນອາຍຸ 13 ປີເນາະ. ໂອເຄ ຂອບໃຈເດີ ນ້ອງຢາງເລຍ ອາເຢຍ ອາເຢຍ ອາເຢຍຍິ້ມງາມໄດ້ເດີເນາະ. ບໍ່ທັນໄດ້ຖ່າຍຕອນນ້ອງໃສ່ຊຸດບົງຊ້ຳເນາະ ຄືບໍ່ໃສ່? ມັນຮ້ອນບໍ່? ຮ້ອນເນາະ ແກະອອກ. ໂດຍ ຂອບໃຈເດີ ຂອບໃຈ. ຍັງຜູ້ໃດ? ຊິສັບໝາກເບັງກ່ອນບໍ່? ໝາກເບັງ ອາຈີ ສັບໝາກເບັງໃຫ້ອັນ FC ເບິ່ງດູ. ໂອ້ ໂອ້ ໝໍຢູ່ເນາະ. ໂອ້ ຄືຊິໄດ້ຢູ່ເນາະ. ປຶບ ລອງສາມດອກ. ເກັ່ງເນາະ. ວ້າວ ໝາກເບັງໜ່ວຍໃຫຍ່ໆກໍບໍ່ຖືກ. ໂອ້ ລະວັງ ລະວັງ. ອຶບ ເອີ ອຶບ ໂອ້ ບໍ່ໄດ້ຊ້ຳ. ມ່ວນເນາະ. ເອີ ສັບໝາກເບັງບໍ່ເກັ່ງເນາະ ແຕ່ຮຽນເກັ່ງ. ແມ່ນບໍ່? ເອີ ເກັ່ງຢູ່ນິດໜຶ່ງ. ເກັ່ງທີ່ສຸດແມ່ນລົມຜູ້ບ່າວເກັ່ງແມ່ນບໍ່? ບໍ່ແມ່ນ ຄັນລົມເກັ່ງກໍຕ້ອງມີແຟນແລ້ວເນາະ. ອັນນີ້ລົມບໍ່ເກັ່ງແມ່ນບໍ່? ຢູ່ນີ້ມີຜູ້ໃດໂສດເດ້? ນ້ອງ ແລ້ວກໍນີ້ໂສດບໍ່? ມີແຟນແລ້ວ ໝົດສິດ. ວ່າຊິຈີບເພື່ອ FC ຢູ່ ແຕ່ວ່າມີແຟນແລ້ວເນາະ. ໂອ້ຍ ຕິດດາວແບບນີ້ຕ້ອງມີຜູ້ບ່າວມັກແລ້ວເນາະ. ມີສະເໜ່ເດ້. ຜູ້ນັ້ນໄດ້ມີຜູ້ບ່າວແລ້ວບໍ່? ຜູ້ນັ້ນ ໂອ້ຍ ມີແລ້ວ. ໄປ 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 ໃຫ້ແຕ່ນ້ອງ ນ້ອງຫຍັງກໍອ້າຍລືມແລ້ວ. ຈົງ. ໃຫ້ນ້ອງຈົງຢູ່ນີ້ ພວກນ້ອງໄປຫາຜູ້ບ່າວ. ເອີ ອ້າຍຢອກຊື່ໆເດີ. ເອີ ທ່ຽວໃຫ້ສະໜຸກເດີ ທ່ຽວໃຫ້ມ່ວນໆເດີ. ໂອເຄ ໂອເຄ ບັດນັ້ນລະອ້າຍຊິທັກຫາເດີນ້ອງຈົງເດີ ມາຫຼິ້ນນຳ. ມັນກະໃກ້ຊິຄ່ຳຊິມືດແລ້ວນະພີ່ນ້ອງເນາະ. ຕອນນີ້ບ່າວນຶກກັບທີມງານເນາະ ຫຼືວ່າສາວລີເນາະ. ສະບາຍດີສາວລີເດີ. ສະບາຍດີເດີເນາະ. ຄືບ່າວນຶກໄດ້ອອກມາຈາກງານແລ້ວເນາະ ກໍວ່າຊິກັບກ່ອນພີ່ນ້ອງເນາະ. ມື້ນີ້ກະຄືບັນຍາກາດດີແຮງພີ່ນ້ອງເນາະ ຄຶກຄື້ນແຮງເນາະ. ກະບ່າວນຶກເນາະ ໄປທ່ຽວມື້ນີ້ກະທັງມ່ວນທັງເມື່ອຍທັງຮ້ອນພີ່ນ້ອງເນາະ. ຕອນເຊົ້ານີ້ໜາວແຮງພີ່ນ້ອງເນາະ. ຕອນສວຍໆ ຕອນທ່ຽງນີ້ກະມັນຮ້ອນຈັກໜ້ອຍແດ່ເນາະ. ຕອນເຊົ້ານີ້ຮ້ອນ ຮ້ອນແທ້ຮ້ອນວ່າພີ່ນ້ອງເນາະ. ຄືຊິກັບແລ້ວພີ່ນ້ອງເນາະ. ກໍມື້ນີ້ກໍບ່າວນຶກມາ ສາວລີກໍມາແຕ່ເຊົ້າພີ່ນ້ອງເນາະ. ກໍຖ່າຍສອງ EP ພີ່ນ້ອງເນາະ. ຄັນຖ່າຍແຕ່ຄລິບດຽວນີ້ມັນຈະອາດຈະຍາວໜ້ອຍໜຶ່ງເນາະ. ຫຍັບມາພີ້ເນາະ ມັນອາດຈະຍາວໜ້ອຍໜຶ່ງຫັ້ນ ກໍເລີຍເຮັດເປັນສອງ EP ສອງຄລິບພີ່ນ້ອງເນາະ. ໂອເຄເນາະ ກໍມາພໍ້ກັນໃນ EP ຕໍ່ໄປເນາະ. ບາງທີມື້ອື່ນນີ້ກໍບ່າວນຶກໜ້າຈະໄດ້ມາອີກພີ່ນ້ອງເນາະ. ບ່າວນຶກໄປຖາມເຂົາເຈົ້າເມື່ອກີ້ເນາະ 20 ໂມງ ເຂົາເຈົ້າວ່າມື້ອື່ນນີ້ກໍຍັງມີ ເຂົາຍັງຈັດງານຢູ່ເນາະ. ອ້າຍ ຂໍຖາມເດ້ ງານບຸນກິນຈຽງນີ້ມີຈັກມື້ເກາະ? ມື້ອື່ນມີບໍ່? ວັນທີ 24 ໝົດວັນທີ 24. ອໍ ມື້ອື່ນ ມື້ຮືເນາະ ມື້ຮືໝົດເນາະ. ມື້ນີ້ວັນທີ 22 23 24 ໂອ້ຍ ຂອບໃຈເນາະ. ເຮົາມາຝາກລົດໄວ້ນີ້ພີ່ນ້ອງເນາະ. ຄັນໜຶ່ງແມ່ນລາຄາ 10,000 ກີບ ປະມານ 15 16 ບາດນີ້ແຫຼະພີ່ນ້ອງເນາະ. ໄປ ດຽວບ່າວນຶກກັບສາວລີເດີນທາງກັບກ່ອນພີ່ນ້ອງເນາະ. ກໍຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີເນາະ. ສຸດທ້າຍນີ້ກໍຂໍອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີ. ສະບາຍດີ ບາຍ ເຈີກັນໃນ EP ຕໍ່ໄປພີ່ນ້ອງເນາະ.